ຢູ່ແຖວໜອງບອນ ແປວ່າຂາຍໄຮ່ຂາຍນາ ຂາຍດິນຂາຍດອນ ລ່ຳລວຍຂຶ້ນມາ ຂາຍດິນກິນໄດ໋ ເປັນມະຫາເສດຖີແບບວ່າຂາຍດິນ ລ່ຳລວຍນຳຂາຍດິນ ລູກບໍ່ໄດ້ເຮັດຫຍັງ ມີແຕ່ແຕ່ງໜ້າແຕ່ງຕາ ອອກເທ່ ອອກໂຊລົດ ລ່ຳລວຍແບບນັ້ນ ອັນນັ້ນບໍ່ແມ່ນອະນາຄົດເດ້ພີ່ນ້ອງ ບໍ່ແມ່ນອະນາຄົດເດີ ຄວາມລ່ຳລວຍແບບນັ້ນບໍ່ແມ່ນອະນາຄົດ ປະເທດຍັງເປັນແບບນີ້ຢູ່ ບໍ່ແມ່ນອະນາຄົດນະ. ຫຼາຍຄົນຄິດວ່າຕົວເອງມີ ແຕ່ບໍ່ໄດ້ຮູ້ຈັກວ່າມີແບບໃດ ລ່ຳລວຍແບບໃດ. ບາງຄົນນັ່ງຢູ່ບ້ານຊື່ໆ ບໍ່ໄດ້ເຮັດຫຍັງ ແຕ່ວ່າຂາຍດິນກິນ ລວຍແບບນັ້ນ ລວຍແບບກິນໝົດກິນສ້ຽງ. ນີ້ແຫຼະ ຂ້າພະເຈົ້າຖາມເບິດແລ້ວ ຖາມຄົນລຸ້ນໃໝ່ ມັນບໍ່ຈັກຫຍັງອີ່ຫຼີ ບໍ່ຈັກຫຍັງ. ດັ່ງນັ້ນ ພວກລູກຄົນຊັ້ນສູງໃນວຽງຈັນນັ້ນ ຫຼາຍຄົນກະບືນ ບືນຢາກເຮັດໃຫ້ມັນຄືໝູ່ ຢາກຢູ່ຫຼູຢູ່ຫຼາ ເຮັດຄືກັບປະເທດລາວນີ້ເປັນນັ້ນນະ ເປັນມະຫາເສດຖີ. ຂ້າພະເຈົ້າໄປເບິ່ງອີກອັນໜຶ່ງ ຄົນໄທ ແມ່ນຄົນໄທຄົນໜຶ່ງໄປຕັ້ງບໍລິສັດແປງລົດ ຫົວໜ້າກາຣາລົດໃນເມືອງລາວ ໄປແປງລົດ ບໍລິການລົດ ຄົນມາແປງນຳຫຼາຍດີ ໄດ້ເງິນດີ. ຄົນໄທເດ້ ໄປຕັ້ງກາຣາລົດໃນເມືອງລາວເດ້ ໄປຢູ່ພຸ້ນ ຢູ່ເມືອງລາວວ່າຊັ້ນໄປ. ແລ້ວຮັ່ງມີຂຶ້ນມາຍືນໜຶ່ງງາມດຽວ ຍ້ອນວ່າລົດລາວຫັ້ນມາແປງແຕ່ໃນຫັ້ນ ມັນໄດ້ມາດຕະຖານ ເອົາເຄື່ອງອາໄຫຼ່ມາຈາກໄທ ຈາກສາກົນ ກາຍເປັນມະຫາເສດຖີຢູ່ໃນລາວດຽວນີ້ ກາຍເປັນເຮຍ ກາຍເປັນອາແປະອາເຊຍໄປນັ້ນ ຄົນໄທເດ້ ຫົວໜ້າແປງລົດ. ຄັນຄືໃນຕ່າງປະເທດ ຫົວໜ້າແປງລົດນີ້ບໍ່ເຖິງຂະໜາດນັ້ນ ບໍ່ລວຍຂະໜາດນັ້ນ ໃນການາດານີ້. ເປັນຫຍັງຈັ່ງວ່າບໍ່ລວຍຂະໜາດນັ້ນ? ເພາະວ່າເຂົາຈະຕ້ອງເສຍພາສີຫຼາຍ. ຫົວໜ້າແປງລົດກັບຢ່າງມີເງິນກໍພໍກິນພໍໃຊ້ ປານກາງ ບໍ່ເປັນເສດຖີໄດ້. ເຖິງຂັ້ນຊື້ລົດອີ່ຫຍັງ ເຟີຣາຣີຄັນໃນເມືອງລາວມີສອງຄັນວ່າຊັ້ນ. ໝໍບໍລິສັດນັ້ນມີຄັນໜຶ່ງ ໂຊມາອ້າງ ເອົາມາອ້າງຄົນໄທ ມາອວດຄົນໄທ ມີເຟີຣາຣີ. ເພາະໃນເມືອງໄທເຂົາບໍ່ໃຫ້ເອົາເຂົ້າ ເຂົາບໍ່ໃຫ້ເອົາເຂົ້າ. ໃນເມືອງລາວເຂົ້າໄດ້ ລົດຄັນນັ້ນເຂົ້າໄດ້. ໝໍນັ້ນມີຄັນໜຶ່ງມາອວດ. ດັ່ງນັ້ນແຫຼະພີ່ນ້ອງ ປະເທດມັນເປັນແບບນີ້. ດັ່ງນັ້ນເຮົາເຫັນຄວາມເນົ່າເປື່ອຍຢູ່ໃນເມືອງລາວແລ້ວ ເຮົາເຮັດຈັ່ງໃດ? ຄົນລາວທັງໃນທັງນອກ ມັນຕ້ອງສື່ສານປະສານງານກັນ ສ້າງຄວາມຫວັງໃໝ່ນະ. ຄວາມຫວັງຂອງຄົນລາວທາງໃນຢາກເຮັດຫຍັງ ທາງນອກຢາກເຮັດຫຍັງ? ຢາກເຫັນປະເທດລາວຈະເລີນ ພັດທະນາ. ລູກຫຼານໃນປະເທດກໍບໍ່ຮູ້ຈັກວ່າມີຄົນລາວຢູ່ນອກຫຼາຍປານໃດ ມີຄວາມຮູ້ຫຼາຍປານໃດ. ເພິ່ນວ່າມີແຕ່ພວກເຖົ້າໆບໍ່ມີຄວາມຮູ້ ຊິສາມາດກັບຄືນມາປົກຄອງປະເທດໄດ້ບໍ່ ເພິ່ນວ່າ. ສະບາຍດີ ອັນອາມິໂກະເນາະ ເຂົາບໍ່ເຂົ້າໃຈອີ່ຫຼີໃດ໋. ພໍ່ແມ່ເຂົາບໍ່ໄດ້ເຄີຍສອນວ່າຄົນຢູ່ນອກມັນເປັນມີຄົນປະເພດໃດແດ່. ຄົນໜຸ່ມຄົນນ້ອຍ ເຂົາມາເກີດມາໃຫຍ່ຢູ່ນີ້ນະ ເຂົາມີໂອກາດກວ່າຄົນລາວໃນປະເທດຕັ້ງ 100 ເທົ່າ 1000 ເທົ່າ ພີ່ນ້ອງ. ເຂົາມີໂອກາດ ເຂົາຖືກດູແລເບິ່ງແຍງດ້ວຍດີ. ລັດຖະບານປະເທດໃດ ຢູ່ປະເທດໃດ ລັດຖະບານປະເທດນັ້ນດູແລເບິ່ງແຍງ ຕັ້ງແຕ່ເຂົາເກີດມາ. ເດັກນ້ອຍໃນເກເບັກ ໃນການາດານີ້ ເກີດຂຶ້ນມາເປັນລູກລັດຖະບານໂລດໃດ໋. ລັດຖະບານລ້ຽງດູໂລດໃດ໋ ມີເງິນມາໃຫ້ກິນໂລດໃດ໋ ມີເງິນກິນຕັ້ງແຕ່ເດັກນ້ອຍ ຈົນຮອດອາຍຸ 18 ປີ ຈັ່ງຫາເອງ ຈັ່ງຢືມເອງ ກູ້ເອງ ໄປຮຽນໜັງສື. ເຫັນບໍ່? ຮອດ 18 ປີ ລັດຖະບານລ້ຽງມາຕະຫຼອດ ລ້ຽງຈົນຮອດ 18 ປີ. ເຂົາຮ້ອງວ່າລູກພັກລູກລັດ ລູກລັດຖະບານແທ້ໆຢູ່ນີ້ນະ. ແຕ່ລັດຖະບານກໍບໍ່ໄດ້ທວງລະບຸນຄຸນຫຍັງຈາກເຂົາເດ້. ລ້ຽງໃຫ້ເຂົາໃຫຍ່ ໃຫ້ເຂົາພົ້ນກະສຽນກ່ອນ ແລ້ວໃຫ້ເຂົາເປັນໂຕເອງ. ແອບໃຫ້ຄົນເປັນໂຕເອງ ໃຫ້ພັດທະນາໂຕເອງ ປ່ອຍໃຫ້ເປັນພັດທະນາໂຕເອງດ້ວຍເສລີພາບ. ຂະໜາດລັດຖະບານລ້ຽງມາ ລັດຖະບານຍັງບໍ່ໄດ້ໂຄສະນາຊວນເຊື່ອວ່າເປັນຄົນພັກຄົນລັດ. ຂ້າພະເຈົ້າບໍ່ເຄີຍໄດ້ຍິນຈັກເທື່ອວ່າລັດຖະບານການາດາ ລັດຖະບານເກເບັກ ຮ້ອງວ່າປະຊາຊົນເປັນຄົນຂອງພັກຂອງລັດ. ບໍ່ມີ. ພັກບໍ່ສາມາດໄປຄຸມຫົວປະຊາຊົນໄດ້. ລັດຖະບານບໍ່ສາມາດຄຸມຫົວປະຊາຊົນໄດ້. ປ່ອຍໃຫ້ປະຊາຊົນມີສິດເລືອກ. ເຫັນບໍ່ລະ? ປ່ອຍໃຫ້ ປ່ອຍໃຫ້ປະຊາຊົນມີສິດເລືອກທາງຂອງຕົວເອງ. ຢາກໄດ້ພັກໃດ ຢາກໄດ້ການເມືອງແບບໃດ ຢາກໄດ້ເສດຖະກິດແບບໃດ ເລືອກປ່ຽນຢູ່ເລື້ອຍໆ. ທຸກໆ 4 ປີ ມີການເລືອກຕັ້ງ. ເຫັນບໍ່? ເຂົາໃຫ້ໂອກາດປະຊາຊົນຕັດສິນ 4 ປີ ທຸກໆ 4 ປີ. ປະເທດເຂົາຈຶ່ງຈະເລີນ, ປະເທດເຂົາຈຶ່ງກ້າວໜ້າ. ບໍ່ແມ່ນທອງລຸນ, ບໍ່ແມ່ນສອນໄຊແຕ່ງຕັ້ງຕົວເອງຂຶ້ນມາຢູ່ໃນອຳນາດ, ບ້າອຳນາດຜູ້ດຽວ. ດັ່ງນັ້ນ ພີ່ນ້ອງລາວທັງໃນປະເທດ ທັງນອກປະເທດ, ຖ້າພວກທ່ານຫວັງ ຢາກມີຄວາມຫວັງໃໝ່, ເຮົາກໍຕ້ອງຮ່ວມໃຈກັບລາຊະວົງລາຊາຮົ່ມຂາວ ທີ່ໂລກເຊື່ອຖື, ທີ່ເຮົາເຕົ້າໂຮມກັນ. ແຕ່ກ່ອນເຮົາບອກວ່າບໍ່ມີຜູ້ນຳ, ບໍ່ມີ leadership, ເຮົາກໍສ້າງເອົາຕິ, ເຮົາກໍເຮັດເອົາຕິ. ຄົນທີ່ມີບາລະມີ, ຄົນທີ່ມີຄົນນັບຖື, ເຫັນບໍ່ລະ? ໃນຝຣັ່ງເສດກໍໃຫ້ຕື່ນຂຶ້ນມາ. ຄົນລາວໃນຝຣັ່ງເສດມີປະມານ 400,000 ຄົນ, 500,000 ຄົນ, ອາດຈະ 5-600,000 ຄົນກໍໄດ້. ລວມໃຈກັນໃຫ້ໂລກນີ້ງຶດເບິ່ງດູ, ເຮັດໃຫ້ໂລກງຶດເບິ່ງດູພີ່ນ້ອງ. ຄົນລາວເຮັດໃຫ້ໂລກງຶດເປັນບໍ່? ໄດ້ບໍ່? ເຫັນບໍ່ລະ? ເຮັດໃຫ້ໂລກງຶດໄດ້ບໍ່? ໄດ້. ເຊື່ອໂລດວ່າຖ້າຄົນລາວໃນຝຣັ່ງເສດພາກັນຄຶດ ມີນ້ຳໃຈອັນດຽວກັນນັ້ນນະ ເພື່ອແກ້ໄຂບັນຫາລາວນີ້ນະ ໄດ້ໂລດ. ດັ່ງຄົນອີຣານເຂົາກຳລັງຜັກດັນຢູ່ຄູ່ມື້ນີ້ນະ. ຂ້າພະເຈົ້າເຫັນສຳພາດເຈົ້າປາລະວີມື້ກີ້ນີ້ ຫາກະຟັງຍັງບໍ່ຈົບຊ້ຳ, ຊິກັບຄືນໄປຟັງອີກ. ເຫັນບໍ່ລະ? ດັ່ງນັ້ນຄົນລາວເຮົານີ້ຍັງບໍ່ສິ້ນຄົນດີ, ຍັງບໍ່ສິ້ນຄວາມຫວັງ. ເຮົາສ້າງຄວາມຫວັງໃໝ່ດ້ວຍຫຼັກການ, ດ້ວຍເສລີພາບ ແລະ ປະຊາທິປະໄຕ. ຕ້ອງຮູ້ຈັກສື່ສານ communication. ທີມຂອງລາຊະວົງນີ້ ທີມສື່ສານນີ້ນະ ຕໍ່ໄປມັນຈະມີເກີດຂຶ້ນມາຫຼວງຫຼາຍໄພມາກ ທົ່ວທຸກແຫ່ງທຸກຫົນ. ຂ້າພະເຈົ້າຈະປະສານງານໄປ, ຜູ້ໃດຢາກຮ່ວມໄມ້ຮ່ວມມືກັບການສື່ສານເພື່ອລາຊະວົງນີ້ ກໍຕິດຕໍ່ພົວພັນກັນມາ. ຂ້າພະເຈົ້າຈະຢືນຢູ່ນີ້ ແລະກະຮ່ວມໄມ້ຮ່ວມມືກັບພີ່ນ້ອງຄົນລາວທົ່ວໂລກ ສະໜັບສະໜູນລາຊະວົງ ໃຫ້ເພິ່ນເຄື່ອນໄຫວເພື່ອໂຮມລາວເຮົາທັງໃນແລະນອກ, ແກ້ໄຂບັນຫາລາວທີ່ຕົກເປັນໜີ້ເປັນສິນ. ໃນຕອນນີ້ ໄຟຟ້າລາວ, ລົດໄຟລາວ, ອີ່ຫຍັງຂອງລາວໃນປັດຈຸບັນນີ້ຖືກຈີນຍຶດເບິດແລ້ວ, ຈີນຍຶດເບິດແລ້ວ. ຂ້າພະເຈົ້າໄດ້ຍິນມາໃໝ່ໆນີ້ຄືວ່າແມ່ນຫຍັງ? ຊິຍຶດລົດໄຟລາວວ່າຊັ້ນ, ເປັນຂອງຈີນ. ຍຶດອີ່ຫຍັງອີກ? ຍຶດໄຟຟ້າລາວ, ຍຶດເບິດ, ອັນໃດກໍຍຶດເອົາເບິດ, ເຂົາມາຄຸມເບິດ. ເຂົາກໍຈະຖືຫຸ້ນ 60 80 ຫຼືເບັດເສັດເລີຍ. ເປັນຫຍັງຈັ່ງເປັນຈັ່ງຊັ້ນ? ເພາະວ່າຕິດໜີ້, ຕິດໜີ້. ນີ້ ຈີນທວງເອົາໜີ້, ເພາະຈີນຕອນນີ້ຕ້ອງຮັດສາຍແອວ. ເສັ້ນທາງສາຍໄໝຂອງຈີນນັ້ນຕ້ອງຮັດສາຍແອວແລ້ວດຽວນີ້ນະ, ໄປບໍ່ລອດແລ້ວ. ມັນມີບັນຫາ, ມັນມີບັນຫາຢູ່ໃສ? ມີບັນຫາຢູ່ ມັນມີບັນຫາຢູ່ບ່ອນວ່າ ທ້າວຈີນເອົາເງິນໄປລົງທຶນກັບອີຣານ, ແລ້ວອີຣານລົ້ມຈົມໃນຕອນນີ້ນະ, ອີຣານຫຼຸບທຶນ ແລະ ສອງສາມມື້ມາເຮົານີ້ ເຮົາໄດ້ຍິນຫຍັງແດ່? ເຮົາໄດ້ຍິນວ່າອາເມລິກາຍຶດເຮືອອີຣານ, ຍຶດທຸກທິດທຸກທາງໃນປາຊີຟິກ, ໃນທະເລແດງ, ຍຶດ, ອາເມລິກາຍຶດ, ບລັອກ, ຍຶດໄປຍຶດມາ, ໃນນັ້ນມີຂອງພິເສດ ເຊີໄພຣສ໌, ເປີດເຂົ້າໄປມີອາວຸດ, ມີຂີປະນາວຸດ, ມີເຊື້ອເພີງສຳລັບສ້າງຂີປະນາວຸດ ຊິຕໍ່ຕ້ານອາເມລິກາ. ດຽວນີ້ຈີນຫຍຸ້ງໃຫຍ່ແລ້ວດຽວນີ້ນະ. ແປວ່າປະເຊີນໜ້າກັບອາເມລິກາບໍ? ຈີນຫຍຸ້ງໃຫຍ່ແລ້ວເດີ. ບັນຫາໜັກແລ້ວຈີນຕອນນີ້ນະ. ໂດນັລ ທຣຳເວົ້າໄປແລ້ວ ບອກແລ້ວ, ຂ້ອຍກໍໄດ້ບອກເຈົ້າແລ້ວ ທ້າວຈີນ ສີຈິ້ນຜິງ, ຂ້ອຍໄດ້ຂຽນຈົດໝາຍໄປແລ້ວ ລາວວ່າ ພໍ່ໃຫຍ່ທຣຳ. ຂ້ອຍຂຽນຈົດໝາຍໄປແລ້ວ ບໍ່ໃຫ້ເຈົ້າປະກອບອາວຸດ, ບໍ່ໃຫ້ເຈົ້າສົ່ງອາວຸດເຂົ້າມາອີຣານ. ຄັນເຈົ້າທ້າທາຍປະເຊີນກັບຂ້ອຍນີ້ ອາເມລິກາເຂົາຊິເຮັດຈັ່ງໃດກໍຟັງເອົາ. ຟັງເອົາເດີ. ໃນຕອນນີ້ ແມ່ນແລ້ວ ມີກອມໂປເຊຊິມິກ ແລະ ມີລູກສອນຢູ່ໃນຫັ້ນໄປໄດ້ ມີອາວຸດໄດ້. ເຂົາບໍ່ທັນເປີດເຜີຍ ເປັນຄວາມລັບ ແຕ່ເປີດເຜີຍອອກມາໜ້ອຍດຽວ. ເຕັມຢູ່ໃນຫັ້ນ ມີທັງໝົດທຸກແນວ ມີແຕ່ອາວຸດ ທັງເຄມີ ທັງອີ່ຫຍັງ ທັງອາວຸດທີ່ໄປເຮັດລູກສອນນັ້ນນະ. ນີ້ ເຂົາເປີດເຜີຍອອກມາໜ້ອຍດຽວ ແລ້ວບໍ່ແມ່ນແຕ່ລຳດຽວອີກ ໄປຮັບມາຈາກຈີນໂດຍສະເພາະ. ນີ້ ບັນຫາແລ້ວຈີນຕອນນີ້ນະ ຖືວ່າແກ້ບໍ່ຕົກແລ້ວ ປະເຊີນໜ້າແລ້ວ ຈີນໃນຕອນນີ້ນະ. ທາງເລືອກຂອງຈີນກໍມີໜ້ອຍ. ທາງເລືອກຂອງຈີນມີໜ້ອຍ. ໜຶ່ງ ເຂົ້າມາສະໜັບສະໜູນສົງຄາມອີຣານເຕັມໂຕ, ເກົາຫຼີເໜືອ, ຣັດເຊຍ, ອີຣານ, ຈີນ. ຖາມວ່າໄດ້ບໍ່? ໄດ້ບໍ່? ໄດ້. ແຕ່ວ່າຈະຈິບຫາຍເດ້ລະ. ຈີນພ້ອມຊິຈິບຫາຍແລ້ວບໍ່? ນີ້ຄືເລື່ອງສຳຄັນວ່າ ຖາມວ່າຈີນພ້ອມຈະຈິບຫາຍບໍ່? ມີເງິນຫຼາຍທີ່ຈະເຮັດສົງຄາມປານນັ້ນບໍ່? ຂ້າພະເຈົ້າວ່າຈີນໃນຕອນນີ້ ຈັບຫຼັງຫວິດໜ້າ ຈັບໜ້າຫວິດຫຼັງໃນຕອນນີ້. ບໍລິສັດຕ່າງໆກໍເຈັງໄປ. ອາເມລິກາເຄັ່ງຄັດເຂົ້າ. ການພົວພັນກັບຈີນບໍ່ຄ່ອຍດີປານໃດໃນຕອນນີ້. ຈີນເປັນປໍລະປັກຕໍ່ໂລກເສລີ. ສະບາຍດີອາລິວ. ໃນເມື່ອເປັນແບບນັ້ນແລ້ວ ນີ້ມັນເກີດແບບນີ້ແຫຼະ. ຖາມວ່າລາວຈະຢູ່ແບບນີ້ບໍ່? ຖາມເບິ່ງ. ຖາມວ່າຄົນລາວເຮົານີ້ຈະລົບກັບອາເມລິກາຄືດັ່ງພວກອັນເດັກນ້ອຍບໍ່ຈັກຕັງ ນົກນ້ອຍບໍ່ຈັກຕັງນີ້ບໍ່? ຄືດັ່ງຫຼານແສ້ຫຼານສາວ ແລະ ພວກໜຸ່ມນ້ອຍທີ່ອາຍຸເກີດ 1989 90 ນີ້ນະ ຊິສູ້ກັບອາເມລິກາວ່າຊັ້ນ. ແລ້ວກໍພວກໄປຮຽນໂຊວຽດ ໄປຮຽນຣັດເຊຍດຽວນີ້ນະ ຮຶກເຫີມວ່າຕົວເອງນີ້ແປວ່າໄດ້ໄປຮຽນຣັດເຊຍ ຊິມາສູ້ກັບອາເມລິກາ. ຂ້າພະເຈົ້າເຫັນແລ້ວຫົວອັກ ອັກ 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 ອັກ. ມາໄປສູ້ກັບຢູເຄຣນກໍຍັງບໍ່ໄດ້ແລ້ວ ຊິມາສູ້ກັບອາເມລິກາຈັ່ງໃດ? ຂະໜາດອາເມລິກາບໍ່ທັນໄດ້ເຮັດຫຍັງນະ ກໍເບິ່ງເອົາຕົວະ. ທະຫານຢູ່ເມືອງລາວຢິບມືດຽວ ເບິດປະເທດຫັ້ນນະ ມີປະມານ 440,000 ຄົນ ພີ່ນ້ອງ. ທະຫານລາວຮອດບໍ່? ຂ້າພະເຈົ້າຖາມພວກນາຍທະຫານຢູ່ໃນລາວນະ ທະຫານລາວມີຫຼາຍປານໃດ? ໂອ້ຍ ທະຫານລົບແທ້ບໍ່ເຖິງ 20,000 ດອກລຸງເອີຍ ລາວວ່າ. ພວກບໍ່ຈັກຂີ້ໜູຂີ້ໜານະ ບັດຊິລົບແທ້ເຂົາກໍແຕກໜີຈາກກອງທັບ ເຂົາບໍ່ໄປຊ້ຳ ມັນບໍ່ມີເງິນ. ພວກພັກພວກລັດນະ ມັນໂຄສະນາຊວນເຊື່ອປຸກລະດົມມັນນະ. ອັນມາສວນສະໜາມໂຊວັນທີ 2 ທັນວາ ມັນບໍ່ແມ່ນທະຫານລາວເບິດໃດ໋ ລຸງເອີຍ ລາວກໍວ່າ ມີແຕ່ທະຫານແກວໃດ໋ ເອົາມາໂຊຫັ້ນນະ. ເປັນຫຍັງຈຶ່ງໂຊແບບນັ້ນ? ໂຊໃຫ້ປະເທດໄທເຫັນ ໂຊໃຫ້ອາເມລິກາເຫັນວ່າຊັ້ນ. ແຕ່ອາເມລິກາເຂົາກໍບໍ່ແມ່ນໂງ່ເນາະ, ອາເມລິກາເຂົາຄຸມຫົວແກວຢູ່ແລ້ວ. ເຂົາບີບຢູ່ແລ້ວ, ຖ້າບີບກໍຕາຍໂລດແກວນັ້ນ. ບໍ່ກຸ້ມກິນໂລດ, ລົ້ມສະຫຼາຍໂລດ. ຂຶ້ນພາສີແພງໆ ລົ້ມສະຫຼາຍໂລດແກວນັ້ນ. ເຫັນບໍ່ລະ? ແມ່ນແລ້ວ ພວກອັນໜຸ່ມຢູ່ໃນອັນ ເຂົາບໍ່ຮູ້ທີບດອກ, ບັດໄປເບິ່ງຄັກໆແລ້ວນະ ຖາມແລ້ວ ບໍ່ຈັກຮອດອີ່ຫຍັງ. ບາງຄົນວ່າໄກສອນເປັນເຈົ້າຊີວິດ, ຄຳໄຕເປັນເຈົ້າຊີວິດລາວວ່າຊັ້ນ. ໂ ໂອ້ ມັນຮຽນມາຈາກໂຮງຮຽນໃດນີ້?